ສະບາຍດີ ມື້ນີ້ມາພົບກັບພະສີໂຫ ບຸນປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາເບິ່ງສວນດອກໄມ້ ພາມາເບິ່ງສວນດອກໄມ້ ໃຫ້ດູໃຫ້ຊົມ ໃຫ້ດູໃຫ້ຊົມ. ພາມາເບິ່ງສວນດອກໄມ້ ໃຫ້ດູໃຫ້ຊົມບັນຍາກາດ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ. ພາມາດູມາຊົມສວນດອກໄມ້. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ FC ລາວ ໄທ ແລະ ຕ່າງປະເທດ ເຫັນແລ້ວກະບໍ່ໃຫ້ເລື່ອນຜ່ານເນາະ ໃຫ້ກົດໄລກົດແຊໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ເນາະ ກົດຕິດຕາມໃຫ້ແດ່ເດີ. ບັນຍາກາດຕອນທ່ຽງເນາະ ໄລ່ເອົາບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ FC ລາວ ໄທ ແລະ ຕ່າງປະເທດ ກົດໄລກົດແຊໃຫ້ແດ່ເນາະ ກົດຕິດຕາມໃຫ້ເນາະ ກົດຕິດຕາມໃຫ້ແດ່ ເຫັນແລ້ວກໍບໍ່ໃຫ້ເລື່ອນຜ່ານ ກຳລັງສ້າງຊ່ອງໃໝ່ ບໍ່ໃຫ້ໄດ້ຜ່ານເນາະ ໃຫ້ໄດ້ຜ່ານໄວໆ. ພາມາເບິ່ງສວນດອກໄມ້. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ. ບັນຍາກາດ ເອົາສວນດອກໄມ້ມາໃຫ້ດູໃຫ້ຊົມ ເອົາສວນດອກໄມ້ມາໃຫ້ດູໃຫ້ຊົມ. ເອົາສວນດອກໄມ້ມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ ໃຫ້ໄດ້ຜ່ານໄວໆເນາະ. ໃຫ້ໄດ້ຍອດວິວຫຼາຍໆເນາະ ໃຫ້ໄດ້ 7-8,000 ວິວເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດແດ່ ກົດໄລກົດແຊເດີ FC ລາວ ໄທ ແລະ ຕ່າງປະເທດ ກົດໄລກົດແຊແດ່ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ແດ່ເດີ ເປັນກຳລັງໃຈໃຫ້ແດ່. ພາມາດູມາຊົມສວນດອກໄມ້ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ ກົດໄລກົດແຊໃຫ້ເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ແດ່ເນາະ. ພາບບັນຍາກາດ ໄດ້ເອົາພາບບັນຍາກາດມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ແລະ ຕ່າງປະເທດ ເຂົ້າດູເຂົ້າຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊໃຫ້ແດ່ເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດແດ່ເດີ FC ລາວ ໄທ ແລະ ຕ່າງປະເທດ. ເອົາພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ. ພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ. ພາບບັນຍາກາດມາໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດ ໃຫ້ແດ່ເດີ FC ລາວ ໄທ ແລະ ຕ່າງປະເທດ. ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ແດ່. ຄລິບນີ້ກໍພະສີໂຫຂໍລາໄປກ່ອນ ບາຍບາຍ.